ສະບາຍດີທຸກຄົນເນາະ ເສຍສະຫຼະເບິ່ງຄລິບນີ້ຈັກ 4-5 ນາທີເນາະ ເພື່ອຈະປັບການເທຣດຂອງເຈົ້າເນາະໃຫ້ດີຂຶ້ນ ເພື່ອໃຫ້ເຈົ້າເທຣດມີກຳໄລ. ຄລິບນີ້ເນາະ ມາແນະນຳຟຣີເນາະ ສຳລັບນັກເທຣດ. ດຽວຈະມາເທຣດເນາະ ແລ້ວກະເຂົ້າອໍເດີ ແລ້ວກະອະທິບາຍໄປເລີຍ. ອັນນີ້ເນາະ ເຂົາຈະເອີ້ນວ່າເທຣດຕາມກອບລາຄາເນາະ ກອບລາຄາ. ດຽວອໍເດີນີ້ເນາະ ລາຄາຂຶ້ນສູງຫຼາຍເນາະ ອໍເດີນີ້ເຮົາຕ້ອງຕາມຂາຍລົງມາ. ໂອເຄ ມາເບິ່ງເນາະ ອັນນີ້ເນາະ ກອບລາຄາເຮົາຊິໄລ່ແບບໃດ? ໄລ່ແບບນີ້ບໍ່ເນາະ? ແບບນີ້ເນາະ ເຮົາຈະຄິດໄລ່ແບບຊ່ວງທີ່ວ່າມັນໄຊເວເນາະ ຊ່ວງທີ່ໄຊເວເຮົາຈະແຕ້ມເສັ້ນແບບນີ້ເນາະ ຊ່ວງທີ່ບໍ່ໄຊເວເຮົາຈະໄລ່ແບບນີ້ເນາະ ແບບນີ້ຂຶ້ນ ເປັນເທຣນເນາະ. ອໍເດີນີ້ເຮົາໄດ້ກົດຂາຍລົງມາເນາະ. ບໍ່ວ່າຊິດີດຂຶ້ນ ປິດຈອບເນາະ. ຈື່ໄວ້ເນາະທຸກຄົນເນາະ ຖ້າວ່າເປັນໄຊເວເນາະ ເຮົາຕ້ອງຂີດເສັ້ນແບບນີ້ເນາະ ແລ້ວກໍເບິ່ງລາຄາແບບນີ້ເນາະ. ຖ້າຊ່ວງທີ່ວ່າເປັນຂາຂຶ້ນ ເບິ່ງແບບນີ້ເນາະ. ຂາລົງ ກໍຂີດແບບນີ້ເນາະ ຕາມເສັ້ນເນາະ ຂຶ້ນໆ ຄ້າຍໆ ນີ້ແຫຼະ. ໂອເຄ ອໍເດີນີ້ຕາມຊື້ເນາະ. ຈັງຫວະນີ້ເປັນຫຍັງຄືວ່າເຮົາຈຶ່ງເທຣດຕາມກອບລາຄາເນາະ? ເພາະວ່າກອບລາຄາມັນຈະບົ່ງບອກເຖິງແຮງຊື້ແຮງຂາຍເນາະ ທີ່ວ່າກັບໂຕຫັ້ນແຫຼະເນາະ ໃນຊ່ວງໄລຍະສັ້ນເນາະ 30 ວິ. ກໍມີຊ່ວງທີ່ວ່າພາດຄືກັນເນາະ ເທັກນິກກອບລາຄານີ້ພາດບໍ່ເນາະ? ສາມໄມ້ຕິດກໍມີແລ້ວເນາະ ທີ່ວ່າພາດ ສີ່ໄມ້ຕິດກໍມີແລ້ວທີ່ວ່າພາດເນາະ. ແຕ່ວ່າສ່ວນຫຼາຍເນາະ ຖ້າວ່າເຮົາລໍຖ້າໄດ້ເນາະ ແລ້ວກະຄ່ອຍອອກອໍເດີເດີນເງິນແບບທຳມະດາ ຈະສ້າງກຳໄລໄດ້ງ່າຍ. ວິນມາສອງອໍເດີຕິດລະເນາະ ຄືວ່າໄດ້ເນາະ. ເທຣດເບິ່ງຫຍັງເປັນຫຼັກເນາະ? ກໍເບິ່ງເທຣນຕະຫຼາດເນາະ ແລ້ວກໍມາເບິ່ງກອບລາຄາ ເບິ່ງກອບລາຄາ ແລ້ວກໍມາທຽບໃສ່ຕົວປຽບທຽບເນາະ. ປຽບທຽບນີ້ເອົາ OKX ກໍໄດ້ Binance ກໍໄດ້ເນາະ ເອົາຕົວທີ່ວ່າມັນເຄື່ອນໄຫວຫັ້ນແຫຼະ ກັບທີ່ວ່າມັນນິ່ງຢູ່ກໍບໍ່ໄດ້ເດ້ ຕັ້ງເປັນ 1 ນາທີເນາະ. ໂອເຄ ອໍເດີນີ້ຂາຍເນາະ. ຕະຫຼາດຊ່ວງນີ້ເປັນເທຣນເນາະ ເຂົາເອີ້ນວ່າເທຣນຂາຂຶ້ນເນາະ ແບບນີ້ນະ ງ່າຍໆເນາະ ເທຣນຂາຂຶ້ນເປັນອັນນີ້ ແບບນີ້ແຫຼະ ເທຣນຂາຂຶ້ນເນາະ. ເສັ້ນສີແດງນີ້ຢູ່ເທິງເສັ້ນສີຟ້າເນາະ ກໍປັບໂຕທີ່ຈະຂຶ້ນໄປຫັ້ນແຫຼະ. ອໍເດີນີ້ເຮົາຂາຍເນາະ ຂາຍອອກມາຕິບໍ່? ໂອເຄ ເຊລເນາະ. ເໜັງຕິງຢູ່ເນາະ. ໂອເຄ ນັ້ນ ປິດຈອບໄປສາມອໍເດີຕິດເນາະທຸກຄົນເນາະ. ລອງໄປນຳໃຊ້ເດ້ເທັກນິກນີ້ນະເນາະ. ຖ້າວ່າບໍ່ນຳໃຊ້ນີ້ກໍຈະບໍ່ໄດ້ເງິນຫັ້ນແຫຼະເນາະ. ນີ້ ອອກອໍເດີລະ 10 ດອນເນາະ ສາມອໍເດີຕິດກະໄດ້ມາເລີຍເດ້ 20 ປາຍດອນເນາະ. ດຽວທຸກຄົນໄປນຳໃຊ້ເນາະ ໃຫ້ມັນມີຕົວປຽບທຽບພ້ອມເນາະ ແລ້ວກະອ່ານກອບລາຄາໃຫ້ເປັນເນາະ ແລ້ວກະບໍ່ຕ້ອງຢູ່ກັບຕະຫຼາດດົນ ກໍຈະມີກຳໄລເນາະ.